ຕາມການໃຫ້ສຳພາດຂອງທ່ານນາງ ແອງ ພົມມະຈັນ ເຈົ້າຂອງສູນສົ່ງເສີມຫັດຖະກຳເຮືອນຮູບມິຖຸນາ ແລະ ເປັນຫົວໜ້າໜ່ວຍທຸລະກິດໜຶ່ງ ທີ່ໄດ້ຮັບອະນຸຍາດນຳໃຊ້ກາໝາຍສິນຄ້າ ໜຶ່ງເມືອງ ໜຶ່ງຜະລິດຕະພັນແຫ່ງຊາດ ກໍຄືສິນຄ້າໂອດອບປະເພດຫັດຖະກຳຊຸດຊົນເຜົ່າ ແລະ ແຜ່ນແພເຜົ່າໄຕ້ດຳ. ທ່ານໄດ້ໃຫ້ຮູ້ໃນວັນທີ 8 ເມສາ 2026 ນີ້ວ່າ ສູນສົ່ງເສີມຫັດຖະກຳເຮືອນຮູບມິຖຸນາ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 23 ມິຖຸນາ ປີ 2015 ຢູ່ທີ່ບ້ານວຽງເໜືອ ເມືອງ ແລະ ແຂວງຫຼວງນ້ຳທາ ເພື່ອເປັນການສົ່ງເສີມສິນຄ້າພາຍໃນປະເທດ ກໍຄືສິນຄ້າໂອດອບ, ສິນຄ້າພູມປັນຍາຂອງທ້ອງຖິ່ນຂອງແຂວງຫຼວງນ້ຳທາຂອງພວກເຮົາ ແລະ ທັງສູນສົ່ງເສີມຫັດຖະກຳເຮືອນຮູບມິຖຸນາ ແມ່ນໄດ້ເປັນຕົວແທນໜຶ່ງ ທີ່ໄດ້ລະດົມເອົາສິນຄ້າໂອດອບ ແລະ ສິນຄ້າພູມປັນຍາຂອງທ້ອງຖິ່ນຂອງແຂວງຫຼວງນ້ຳທາ ມາສ້າງເປັນກະຕ່າຂອງຂວັນໃນການອວຍພອນງານຕ່າງໆ ແລະ ມາຮອດປັດຈຸບັນ ສູນສົ່ງເສີມຫັດຖະກຳເຮືອນຮູບມິຖຸນາ ໄດ້ຂະຫຍາຍສາຂາທີ 2 ມາຕັ້ງຢູ່ບ້ານໂພນໄຊ ເມືອງ ແລະ ແຂວງຫຼວງນ້ຳທາ ໃກ້ກັບທະນາຄານພັດທະນາລາວ. ສ່ວນສາຂາທີ 3 ຕັ້ງຢູ່ເມືອງນາໝໍ້ ແຂວງອຸດົມໄຊ ແລະ ຍັງຈະມີແຜນຂະຫຍາຍສາຂາທີ 4 ຢູ່ທີ່ນະຄອນຫຼວງວຽງຈັນຕື່ມອີກ, ເຊິ່ງທ່ານໄດ້ກ່າວວ່າ. ຂ້າພະເຈົ້າຊື່ນາງ ແອງ ພົມມະຈັນ ເຈົ້າຂອງສູນສົ່ງເສີມຫັດຖະກຳເຮືອນຮູບມິຖຸນາ ທັງເປັນຫົວໜ້າໜ່ວຍທຸລະກິດທີ່ອະນຸຍາດນຳໃຊ້ກາໝາຍໜຶ່ງເມືອງໜຶ່ງຜະລິດຕະພັນ ກໍຄືສິນຄ້າໂອດອບນະ ປະເພດຫັດຖະກຳຊຸດຊົນເຜົ່າ ແລ້ວກະແຜ່ນແພເຜົ່າໄຕ້ດຳ. ເນື່ອງໃນໂອກາດປີໃໝ່ລາວທີ່ໃກ້ຈະມາຮອດນີ້, ໂດຍອີງຕາມແຈ້ງການຂອງຫ້ອງການກະຊວງອຸດສາຫະກຳ ແລະ ການຄ້າ ກ່ຽວກັບການສົ່ງເສີມການຊົມໃຊ້ກະຕ່າຂອງຂວັນເພື່ອອວຍພອນ ທີ່ເປັນຜະລິດຕະພັນພາຍໃນຂອງລາວໃນໄລຍະປີໃໝ່ລາວ ປີ 2026 ນີ້ ເພື່ອເປັນການສົ່ງເສີມສິນຄ້າພາຍໃນປະເທດ ກໍຄືສິນຄ້າໂອດອບ, ສິນຄ້າພູມປັນຍາຂອງທ້ອງຖິ່ນ ກໍຄືແຂວງຫຼວງນ້ຳທາຂອງພວກເຮົາ, ທັງສູນສົ່ງເສີມຫັດຖະກຳຂອງເຮືອນຮູບມິຖຸນາ ແມ່ນໄດ້ເປັນຕົວແທນໜຶ່ງທີ່ໄດ້ລະດົມເອົາສິນຄ້າໂອດອບ ແລະ ສິນຄ້າພູມປັນຍາຊາວບ້ານ ຫຼືວ່າທ້ອງຖິ່ນເນາະ ພາຍໃນແຂວງມາເປັນກະຕ່າຂອງຂວັນ ເພື່ອອຳນວຍຄວາມສະດວກໃຫ້ແກ່ບັນດາອົງການຈັດຕັ້ງພາກລັດ, ບໍລິສັດ ແລະ ພໍ່ແມ່ປະຊາຊົນພາຍໃນແຂວງຫຼວງນ້ຳທາ. ທ່ານໃດ, ພາກສ່ວນໃດມີຄວາມຕ້ອງການກະຕ່າຂອງຂວັນ, ກະຕ່າອວຍພອນ ເພື່ອໄປອວຍພອນການນຳອົງການຈັດຕັ້ງ, ພໍ່ແມ່ ຍາດພີ່ນ້ອງ ແລະ ອື່ນໆ ໃນໄລຍະປີໃໝ່ນີ້, ພວກຂ້າພະເຈົ້າມີກະຕ່າຂອງຂວັນໄວ້ບໍລິການທ່ານ, ກະຕ່າຂອງຂວັນເປັນສິນຄ້າໂອດອບໄວ້ບໍລິການທ່ານ. ກະຕ່າຫັ້ນຈະມີສອງສາມສີຂະໜາດເນາະ, ມີນ້ອຍ ກາງ ກາງ ໃຫຍ່ເນາະ. ແລ້ວສຳລັບອັນລາຄານີ້ແມ່ນໄລ່ຕາມລາຄາສິນຄ້າເລີຍເນາະ, ຖືວ່າລາຄາບໍ່ແພງ ຈັບຕ້ອງໄດ້. ລາຄາເລີ່ມຕົ້ນຢູ່ 300,000 ກີບຂຶ້ນໄປເນາະ, ແລ້ວຕາມໃຈເລືອກເອົາ, ຖ້າເອົາຫຼາຍກໍຊິແພງແດ່ເນາະ, ຖ້າເອົາພໍບໍ່ຮ້າຍບໍ່ດີເນາະ, 300,000 ກີບນີ້ສາມາດເປັນກະຕ່າຂອງຂວັນໄປມອບໄປອວຍພອນໄດ້ແລ້ວເນາະລູກຄ້າທຸກໆທ່ານ. ສຳລັບອັນເຮືອນຮູບມິຖຸນາຂອງພວກເຮົາມີຜະລິດຕະພັນ ເຊັ່ນວ່າ ຜ້າເນາະ ຊຸດຊົນເຜົ່າ, ມີຜ້າແພເນາະ ເປັນເຄື່ອງຝາກເຄື່ອງຕ້ອນ, ເປັນຜ້າສິນຄ້າໂອດອບ ຄືຜ້າຍ້ອມນິນເນາະ, ທີ່ວ່າຍ້ອມນິນແທ້ໆ ຍັງຫອມມີກິ່ນນິນຢູ່ເນາະ, ເຮົາຕັດເປັນເສື້ອເປັນໂຕໄດ້ແລ້ວ, ແລ້ວກະມີເປັນແຜ່ນແພແດ່. ສຳລັບທ່ານໃດເນາະ ຈະຊື້ເຄື່ອງຝາກເຄື່ອງຕ້ອນໃຫ້ແມ່ ຫຼືໃຫ້ເອື້ອຍ ໃຫ້ພີ່ ໃຫ້ພໍ່ເນາະ, ສາມາດມາເລືອກຊື້ໄດ້ເນາະ, ຈະເປັນສິ້ນຊົນເຜົ່າເນາະ, ຈະມີລາຄາຖືກ ລາຄາແພງ ຕາມຄວາມສາມາດທີ່ທ່ານເລືອກຊື້ໄດ້ເນາະ. ນອກຈາກເສື້ອຜ້າແລ້ວ ເຮົາຍັງມີກະເປົາເນາະ, ກະເປົາກໍເປັນລາຍເອກະລັກຂອງຫຼວງນ້ຳທາເນາະ, ເອົາຜ້າຝ້າຍເຮົານີ້ແຫຼະເນາະ ເປັນຫຍິບເນາະ. ອັນນີ້ຄືເປັນເຄື່ອງຝາກເຄື່ອງຕ້ອນທີ່ສຳຄັນທີ່ສຸດເນາະ ຂອງປີໃໝ່ນີ້ເນາະ, ເພາະວ່າໄປງານໃດກໍຕ້ອງຖືກະເປົາໄປນຳເນາະ, ເພື່ອໃສ່ໂທລະສັບບໍເນາະ ໃສ່ເງິນບໍ ເພື່ອອອກງານໃດເຮົາກໍໄດ້ໃສ່ຫັ້ນນະເນາະ ກະເປົາເນາະ. ເນາະ ຜູ້ໃດສົນໃຈ ທ່ານໃດສົນໃຈນະ ສາມາດມາເລືອກຊື້ໄດ້ເນາະ, ມາເລືອກຊື້ເປັນຂອງຝາກຂອງຕ້ອນໄດ້ ບໍ່ແພງເດີ. ລາຄານີ້ແມ່ນ 450,000 ກີບ ລາຄາຂາຍເນາະ ລາຄາຂາຍໜ້າຮ້ານເນາະ ແຕ່ວ່າໂປປີໃໝ່ນີ້ໃຫ້ 350,000 ໄປເລີຍເນາະ ມີຫຼາຍໆແບບ ຫຼາຍໆໜ່ວຍທີ່ໃຫ້ເລືອກເນາະ ຈະຈັດໃຫ້ເປັນ 350,000 ກີບໃຫ້ເລີຍເດີ ທຸກໆໜ່ວຍເລີຍ ມາເລືອກເອົາເນາະ. ສະຖານທີ່ຈຳໜ່າຍແມ່ນຢູ່ເຮືອນຮູບມິຖຸນາ ສາຂາ 2 ເນາະ ຕັ້ງຢູ່ບ້ານໂພນໄຊ ເມືອງນ້ຳທາ ແຂວງຫຼວງນ້ຳທາ ຂ້າງທະນາຄານພັດທະນາລາວ ເຈົ້າ. ສາມາດເຂົ້າມາເບິ່ງສິນຄ້າຕົວຈິງ ແລະ ສັ່ງພິເສດ ເລືອກສິນຄ້າພາຍໃນຂອງພວກເຮົາໄດ້ ໂທ 5511 1184 568 22277.